ການຖ່າຍທຳໃນປັດຈຸບັນ ເຮົາຈະເຮັດຈັ່ງໃດດີ ຖ້າຫາກວ່າຖືກຈຳກັດດ້ວຍເວລາ, ອຸປະກອນ ແລະ ສະຖານທີ່? ດັ່ງນັ້ນ ເຮົາຕ້ອງໄດ້ມີຕົວຊ່ວຍທີ່ສຳຄັນ ບໍ່ວ່າຈະເປັນ AI ຫຼື ໄອເດຍ. ບໍ່ເຊື່ອທຸກທ່ານໄປລອງເບິ່ງ. ທຸກທ່ານເຫັນແລ້ວບໍ່ວ່າ ບາງຄັ້ງໃນການຖ່າຍທຳບໍ່ຈຳເປັນນຳໃຊ້ງົບປະມານຫຼາຍ. ເຮົາສາມາດໝູນໃຊ້ອຸປະກອນທີ່ຢູ່ອ້ອມຕົວເຮົາ ເພື່ອສ້າງສັນໄປຕາມໄອເດຍຈິນຕະນາການທີ່ເຮົາຄິດ. ພຽງເທົ່ານີ້ກໍສາມາດສ້າງສັນຜົນງານທີ່ໜ້າສົນໃຈອອກມາໄດ້. ຮັລໂຫຼ ຫົວໜ້າ. ອໍ ສົ່ງວຽກຫວາ? ອາທິດໜ້າໄດ້ບໍ່? ນ້ອງບໍ່ທັນ ນ້ອງພັກປະຈຳປີນະ. ໂອ້ຍ ນ້ອງມີຍົນພີ້ນະ ນ້ອງບໍ່ມີຄອມເລີຍ ນ້ອງຊິໄປຮາວາຍ. ແມ່ນ ບໍ່ທັນເດີ ອາທິດໜ້າ. ເອົາຢູ່ວ່າເງິນເດືອນນີ້ນະເຮີ ຢູ່ຍົນຢູ່ຫຍັງອີກ? ໂອ້ ສູດເດນີ້ ຍົນວະນີ້ ຍົນວະນີ້ ບັກປິ່ນຕິນີ້. ໂອ້ ເຂົາລະຖ້າເງິນເດືອນຢູ່. ທຸກທ່ານເຫັນແລ້ວແມ່ນບໍ່? ສຳຄັນມັນຢູ່ທີ່ຄວາມຄຣີເອທີບຂອງພວກເຮົາ. ພໍ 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 ຫຼາຍຊີນແລ້ວ. ໂອ້ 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 ໂອເຄ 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 ນີ້ແຫຼະ ນີ້ແຫຼະ.